ສາທຸບຸນນຳທັງສີ່ຄົນເນາະພີ່ນ້ອງເນາະ ທີ່ວ່າເພິ່ນອອກມາຈາກຖ້ຳ ແລ້ວກໍເພິ່ນໄດ້ບວດພີ່ນ້ອງ. ນີ້ຖືວ່າເປັນວັນທີ 23 ເດືອນ 6 ເນາະພີ່ນ້ອງເນາະ 2026 ເນາະພີ່ນ້ອງເນາະ. ຖືວ່າເພິ່ນບວດຢູ່ວັດພູເງິນເນາະ ຢູ່ທີ່ວັດພູເງິນ ບ້ານພູຫົວຊ້າງເນາະພີ່ນ້ອງເນາະ. ບ້ານພູຫົວຊ້າງກໍຄືເມືອງອະນຸວົງເນາະພີ່ນ້ອງ ແຂວງໄຊສົມບູນນັ້ນເອງພີ່ນ້ອງ. ນີ້ຄືທັງສີ່ຄົນທີ່ວ່າເພິ່ນລອດອອກມາຈາກຖ້ຳແລ້ວເນາະ. ຖືວ່າເຖິງເວລາຕອນນີ້ກໍຖືວ່າຫຼາຍວັນຜ່ານໄປ ເພິ່ນບວດອຸທິດບຸນອຸທິດກຸສົນເນາະ ໃຫ້ແກ່ເຈົ້າກຳນາຍເວນບິດາມານດາເນາະພີ່ນ້ອງເນາະ. ຫຼັງທີ່ທ້າວອິງເນາະ ທີ່ວ່າເພິ່ນເວົ້າເນາະ ທີ່ວ່າເພິ່ນອຸປະສົມບົດໄປເປັນສາມະເນນອິງເນາະ ຫຼືວ່າສາມະເນນຄຳ ແລ້ວກໍສາມະເນນແລ່ນ ສາມະເນນອີເນາະພີ່ນ້ອງເນາະ ທີ່ວ່າເພິ່ນທັງສີ່ຄົນ ບໍ່ລວມພູຜາມືດເນາະ ເພາະວ່າພູຜາມືດເພິ່ນກໍໄດ້ບວດແລ້ວພີ່ນ້ອງ ເພິ່ນໄດ້ສິກໄປແລ້ວເນາະ. ນີ້ຖືວ່າທັງສີ່ຄົນນີ້ເພິ່ນກໍໄດ້ບວດເນາະ ຕາມຄຳສັນຍາເນາະ ທີ່ວ່າອອກມາຈາກຖ້ຳໄດ້ ແລ້ວກໍຊິບວດເພື່ອອຸທິດບຸນອຸທິດກຸສົນໃຫ້ແຜ່ໄພສານໄປເຖິງບິດາມານດາ ເພິ່ນວ່າເນາະ ເຈົ້າກຳນາຍເວນ ເຈົ້າປູ່ພະຍານາກ ສິ່ງລີ້ລັບທັງຫຼາຍທັງປວງ ແລະ ເພື່ອນສະຫາຍຂອງຂ້າພະເຈົ້າ ເພິ່ນວ່າເນາະ. ທັງສອງຄົນທີ່ຍັງອອກມາບໍ່ໄດ້ ຂໍໃຫ້ປູ່ເພິ່ນວ່າເປີດທາງໃຫ້ເພິ່ນທັງສອງອອກມາໃຫ້ມີປາຕິຫານ ຈົ່ງມາຮັບເອົາຜົນບຸນຜົນກຸສົນນຳພວກຂ້ານ້ອຍທັງຫຼາຍທີ່ວ່າບວດໃນມື້ນີ້ເນາະ. ບ່າວໄຊກໍຖືວ່າຂໍໃຫ້ບຸນກຸສົນນີ້ຈົ່ງໄປເຖິງ ໄປຮອດໄປເຖິງ ໄປດົນບັນດານໃຈເນາະ ສິ່ງສັກສິດ. ຖ້າວ່າປາຕິຫານມີຈິງ ຖ້າວ່າປາຕິຫານບໍ່ມີຈິງ ຫຼືວ່າເພິ່ນຈາກເຮົາໄປແລ້ວເນາະພີ່ນ້ອງເນາະ ຕາມໄພທຳມະຊາດ ຫຼືວ່າຕາມຜົນແຫ່ງກຳຂອງເພິ່ນ ກໍຂໍໃຫ້ເພິ່ນໄດ້ຮັບບຸນຮັບກຸສົນເນາະ ທັງສອງຄົນນັ້ນ ທີ່ເປັນເພື່ອນສະຫາຍຂອງເພິ່ນເນາະ ທີ່ວ່າເຂົາໄປຫາວ່າຊັ້ນຊະ ເຂົາໄປຫາເງິນຫາຄຳເນາະພີ່ນ້ອງເນາະ. ເຂົາໄປຫາເງິນຫາຄຳ ຊອກຢູ່ຫາກິນຫັ້ນແຫຼະພີ່ນ້ອງ ໄປທຳພາລະກິດຂອງເພິ່ນ ທີ່ວ່າເພິ່ນອອກມາບໍ່ໄດ້ ກໍຂໍໃຫ້ເພິ່ນໄດ້ຮັບສ່ວນບຸນສ່ວນກຸສົນ ທີ່ວ່າທັງສີ່ຄົນໄດ້ບວດໃນມື້ນີ້ເນາະພີ່ນ້ອງເນາະ. ກໍຖືວ່າເປັນວັນທີ 23 ເນາະພີ່ນ້ອງເນາະ ເດືອນ 6 2026. ຜູ້ໃດທີ່ວ່າຕິດຕາມຂ່າວນີ້ເນາະ ກໍຖືວ່າຕອນນີ້ເພິ່ນກໍບວດ ບໍ່ຮູ້ວ່າເພິ່ນຊິບວດຈັກວັນເນາະ. ແນ່ນອນ ເຮົາມາຕິດຕາມເບິ່ງນຳກັນເນາະ ວ່າເພິ່ນກໍຊິມີການສວດມົນໄຫວ້ພະຄືກັນກັບທ້າວພູຜາມືດເນາະພີ່ນ້ອງເນາະ. ທ້າວພູຜາທີ່ເພິ່ນເຮັດ ກໍເພື່ອການສວດມົນໄຫວ້ພະ ການນັ່ງສະມາທິນີ້ແຫຼະ ຊິເຮັດໃຫ້ເຈົ້າປູ່ ຫຼືວ່າສິ່ງລີ້ລັບ ຜີທີ່ວ່າເຝົ້າຖ້ຳຢູ່ເນາະ ເພິ່ນໄດ້ຮັບສ່ວນບຸນສ່ວນກຸສົນ ເພິ່ນອະໂຫສິກຳໃຫ້ແກ່ເຮົາ. ເພາະວ່າບາງຄັ້ງເຮົາອາດຊິເຮັດພາດພັ້ງໄປໃນເລື່ອງທີ່ວ່າເຮົາແນມບໍ່ເຫັນວ່າຊັ້ນຊະເນາະພີ່ນ້ອງເນາະ. ໃນເລື່ອງທີ່ວ່າເຮົາແນມບໍ່ເຫັນ ແລ້ວກະຊັບສົມບັດທີ່ວ່າເຮົາເອົາອອກມາເນາະ ບາງເທື່ອພຽງແຕ່ນິດໜ້ອຍ ຫຼືວ່າເລັກນ້ອຍເນາະພີ່ນ້ອງ ມັນກະເປັນຊັບຂອງເຂົາໂດຍທີ່ວ່າເຮົາບໍ່ຮູ້ຫັ້ນນະ. ເຮົາກະຄິດວ່າເປັນ ເອີ້ນວ່າເປັນແຮ່ຄຳທີ່ວ່າເຮົາໄປຫາຕາມປົກກະຕິ ແຕ່ວ່າບາງຄັ້ງມັນອາດເປັນສິ່ງຂອງທີ່ວ່າເຂົາເຝົ້າຮັກສາຢູ່ ເຮົາກໍບໍ່ຈັກ. ແຕ່ວ່າເຮົາເມື່ອໄດ້ບວດໃນເທື່ອນີ້ເນາະ ກໍອຸທິດບຸນອຸທິດກຸສົນໄປໃຫ້ເຂົາ ວ່າຊະ ໃຫ້ເຂົາໄດ້ຮັບສ່ວນບຸນສ່ວນກຸສົນນີ້ເນາະ ເພື່ອວ່າໃຫ້ເຂົາອະໂຫສິກຳໃຫ້ແກ່ເຮົານັ້ນເອງເນາະພີ່ນ້ອງເນາະ. ຖືວ່າບ່າວໄຊກໍອະນຸໂມທະນາບຸນນຳເພິ່ນຫຼາຍໆເນາະພີ່ນ້ອງເນາະ. ພີ່ນ້ອງທາງຝັ່ງໄທກໍພິມອະນຸໂມທະນາບຸນນຳເພິ່ນແດ່ເດີພີ່ນ້ອງເອີຍ. ຖືວ່າເພິ່ນໄດ້ບວດຕາມຄຳປະສົງຂອງເພິ່ນແລ້ວເນາະພີ່ນ້ອງເນາະ ຢູ່ທີ່ວັດພູເງິນ ບ້ານພູຫົວຊ້າງເນາະພີ່ນ້ອງເນາະ ເມືອງອະນຸວົງ ແຂວງໄຊສົມບູນ ກໍຢູ່ທີ່ວ່າແຂວງເພິ່ນເອງເນາະພີ່ນ້ອງ. ຖືວ່າໜ້າຊິແມ່ນວັດໃຫຍ່ເນາະພີ່ນ້ອງເນາະ ວັດໃຫຍ່ ແລ້ວກໍເປັນວັດ ອພສ ເມືອງຂອງເພິ່ນເນາະ ທີ່ວ່າເພິ່ນໄດ້ບວດ. ກໍຂໍໃຫ້ບຸນຄ້ຳບຸນຊູເນາະພີ່ນ້ອງເນາະ. ກໍຖືວ່າບຸນບວດເພິ່ນມີ ເຖິງວ່າຊິບວດເປັນເວລາສັ້ນເວລາໜ້ອຍກໍຕາມເນາະພີ່ນ້ອງ ກໍຖືວ່າຖ້າວ່າປະພຶດປະຕິບັດດີເນາະພີ່ນ້ອງ ເຖິງວ່າເປັນເວລາສັ້ນໆ ກໍເປັນບຸນເປັນກຸສົນຢ່າງຍິ່ງເນາະພີ່ນ້ອງເນາະ. ຖືວ່າບ່າວໄຊກໍໄດ້ມາບອກຂ່າວເນາະພີ່ນ້ອງ ກໍຖືວ່າເປັນຂ່າວແຫ່ງບຸນແຫ່ງກຸສົນທີ່ວ່າທັງສີ່ຄົນເພິ່ນໄດ້ບວດແລ້ວເນາະ. ເຮົາກໍອະນຸໂມທະນາບຸນນຳເພິ່ນເນາະພີ່ນ້ອງເນາະ ເພາະວ່າການບວດນີ້ກໍຖືວ່າເປັນສິ່ງທີ່ວ່າປະເສີດໃນທາງພຸດທະສາສະໜາ ທີ່ວ່າເກີດມາເປັນຜູ້ຊາຍໄດ້ບວດ ໄດ້ອຸທິດບຸນອຸທິດກຸສົນໃຫ້ບິດາມານດາ ເຈົ້າກຳນາຍເວນ ແລ້ວກໍສິ່ງທີ່ວ່າເຮົາເຮັດຜິດພາດໄປເນາະພີ່ນ້ອງເນາະ ກໍຖືວ່າຂໍໃຫ້ຮົ່ມຜ້າກາສາວະພັດຂອງພະສຳມາສຳພຸດທະເຈົ້າ ປົກປ້ອງຄຸ້ມຄອງເພິ່ນທັງສີ່ຄົນ ແລ້ວກໍຮັກສາເນາະ ຂໍໃຫ້ບຸນຄຸ້ມຄອງທັງສອງຄົນທີ່ວ່າຕິດຢູ່ໃນຖ້ຳນັ້ນເນາະພີ່ນ້ອງເນາະ. ບ່າວໄຊກໍຂໍປາດຖະໜາແບບນັ້ນ. ຂອບອົກຂອບໃຈພີ່ນ້ອງທີ່ວ່າກົດຕິດຕາມບ່າວໄຊເນາະພີ່ນ້ອງເນາະ. ບ່າວໄຊກໍຊິເວົ້າບໍ່ຍາວຄລິບນີ້ ບາງຄົນກໍວ່າບ່າວໄຊເວົ້າຍາວ ກໍບໍ່ເປັນຫຍັງເນາະ. ຜູ້ໃດຢາກຟັງກໍຄ່ອຍຟັງໄປເນາະ ຜູ້ໃດບໍ່ຟັງກໍຟັງສ່ຳໃດສ່ຳໜຶ່ງກໍບໍ່ເປັນຫຍັງ. ຂອບໃຈຫຼາຍໆທີ່ວ່າເຂົ້າມາຮັບຊົມຄລິບບ່າວໄຊ. ສະຫວັດດີຄັບ.